ພີ່ນ້ອງ ບັນຍາກາດແຄມຂອງຍາມແລງເນາະ ພາລູກມາຫຼິ້ນຍາມແລງ ບັນຍາກາດເຢັນໆ ປະມານນີ້ເນາະ. ອັນນີ້ແມ່ນບ່ອນຫຼິ້ນສາທາລະນະເນາະ ຂອງນະຄອນໄກສອນ. ນັ່ງຖ້າລູກແລ້ວກໍຖ່າຍຄລິບໄປເນາະ ໄດ້ປະໂຫຍດເນາະ. ລູກຫຼິ້ນຂອງຫຼິ້ນ ແມ່ກໍຖ່າຍຄລິບຈ້າ. ພອນ ແລ່ນມາພີ້ພອນ. ມາສະບາຍດີດູ ຊິເວົ້ານະ ມາສະບາຍດີກ້ອງນີ້ ສະບາຍດີວ່າດູ. ສະບາຍດີ. ອັນຊື່ຫຍັງເວົ້າໄດ້ໄໝ? ຊື່ນ້ອງພອນ. ເຂົ້າໂຮງຮຽນໃດ? ເຂົ້າໂຮງຮຽນ ປ.1. ອະນຸບານໂຊມິນຕາ. ອະນຸບານໂຊມິນຕາ. ພອນ ພອນມາຫຼິ້ນກັບໃຜ? ມາຫຼິ້ນກັບສັດ. ພອນ ພອນມາຫຼິ້ນແຄມຂອງແລ້ວມາເຈີສາວຄູຫຍັງ? ມາເຈີສາວຄູຕາ. ມ່ວນບໍ່? ມ່ວນ. ດີໃຈບໍ່? ແມ່ນ. ເອົາ ເຈົ້າກໍເວົ້າວ່າດີໃຈ. ດີໃຈ. ເອີ ໄປ ໄປຫຼິ້ນນຳນ້ອງຊັບເລີຍ ນ້ອງພອນ. ບໍ່ຢາກໄປຍ່າງເລາະບໍ່? ຢ່າແຕ່ງວ່າດູຊະ. ເພິ່ນມ່ວນໄດ໋ ເພິ່ນເຫັນໝູ່ໂຮງຮຽນດຽວກັນແລ້ວເພິ່ນມ່ວນ. ແມ່ເອົາກົ້ນມັນເຂົ້າມາໃກ້ໆນະ. ເອົາມາເດ້. ຄືຢູ່ໂຄກ. ກູມ່ວນນຳສະໄລເດີ. ສະໄລເດີພັດແພງເກີນ. ຂຶ້ນໄປອົດຕະບາຫຼິ້ນ ມື້ໄປບ້ານທ່ານແຮງຄັກ ນາງອັນນີ້ກໍໂທລະສັບຫຼິ້ນໜ້ອຍດຽວກໍລົງ. ເຈົ້າລະພາລົງ ເຈົ້າພາລົງ. ເອີຍ ຢ່າຫາເລື່ອງ ສູລົງເອງ. ເຈົ້າເວີ ມັນໜາວ ຢ່າເວີ ມີຢ່າເວີ. ອ້າວ ມັນຊິບໍ່ນັ້ນ. ສູບໍ່ມ່ວນແລ້ວສູກໍຍ່າງມາຫາກູ. ກູກໍຍັງໄດ້ຍິນ. ຈະເອີ້ນລົງກໍລົງ. ບໍ່ໄດ້ໄປນຳ. ແລ້ວແຫຼະ ນີ້ແລ້ວແຫຼະ. ຮອດ 6 ໂມງປາຍແລ້ວບໍ? ເອີ. ຊິຊື້ນີ້ ຢາກໃຫ້ອັນວິດີໂອໄດ້ຫຼາຍໆນາທີກ່ອນຈັ່ງຊິມອດ. ນີ້ເນາະ ພໍ່ແມ່ພີ່ນ້ອງ ຜູ້ໃດມາສະຫວັນນະເຂດ ນະຄອນໄກສອນ ກໍມາຫຼິ້ນເດີ ມາຍ່າງອອກກຳລັງກາຍເດີ. ຢາກໃຫ້ມັນໄດ້ຫຼາຍໆນາທີຈັ່ງຊິມອດ. ຄ່ອຍໆເດີພໍ່ລູກ ຈົນມັນປິວ.